ທັກທາຍສະບາຍດີພີ່ນ້ອງ, ມື້ນີ້ກໍບໍ່ມີຫຍັງເນາະ, ເອົາບັນຍາກາດສາຍນ້ຳຫີນບູນມາໃຫ້ພີ່ນ້ອງເບິ່ງເນາະ. ເມື່ອຍພີ່ນ້ອງ, ຫຼັງຈາກເຮັດວຽກເຮັດງານແລ້ວກະຊິໄດ້ຕຽມໂຕເມືອບ້ານເນາະ. ມື້ນີ້ກໍບໍ່ມີຫຍັງຫຼາຍ, ເອົາວັງທີ່ໃຫຍ່ໃນເຂດສາຍນ້ຳຫີນບູນ ເຂດສອງຫ້ອງນີ້ເນາະພີ່ນ້ອງເນາະ, ເຂດສອງຫ້ອງຄຳແກ້ວເຮົານີ້ມາໃຫ້ພີ່ນ້ອງເບິ່ງ. ອັນນີ້ກໍຊິເປັນວັງແກ້ງຟັກຄຳພີ່ນ້ອງ, ມີຕຳນານເລົ່າຂານຕາມຊາວບ້ານເກົ່າແກ່ເພິ່ນເລົ່າຕໍ່ໆກັນມາເນາະ. ວັງນີ້ກໍຊິເປັນວັງທີ່ເຮືອຝຣັ່ງທີ່ຂົນເງິນຟັກເງິນຮາງມາແລ້ວລະມາຈົມເນາະພີ່ນ້ອງ, ມາລົ້ມມາຈົມຢູ່ດອນນີ້ເນາະ, ແລ້ວກໍບໍ່ສາມາດເອົາຂຶ້ນໄດ້ເນາະພີ່ນ້ອງ. ກໍຍັງເປັນເລື່ອງເລົ່າຕໍ່ເລີຍເນາະພີ່ນ້ອງ. ດອນນີ້ມັນກໍຊິເປັນຫັກເປັນໂຕແອວເລີຍພີ່ນ້ອງ, ເວລາໄຫຼມາແຕ່ເຂື່ອນ ຫຼືວ່າມັນມາກະ ນ້ຳມັນກະຊິວົນກັບຄືນເລີຍພີ່ນ້ອງ. ດອນນີ້ເປັນໄຫຼກັບຄືນເນາະ, ອັນນີ້ກະຊິໄຫຼລົງໄປທາງບ້ານວັງຫົວປາ ລົງໄປປາກນ້ຳຫີນບູນພຸ້ນແຫຼະເນາະພີ່ນ້ອງ, ໃສ່ນ້ຳຂອງ. ເປັນວັງທີ່ໃຫຍ່ເດ້ ປາກໍຫຼາຍພີ່ນ້ອງເອີຍ. ບັນຍາກາດຍາມຄ່ຳ ຊິ 6 ໂມງແລ້ວພີ່ນ້ອງ, 5 ໂມງ 40 ລະເນາະ. ຖ້າຍາມແລ້ງນີ້ ປາຊິບ່ອນເນາະ, ປາໃຫຍ່ບ່ອນເນາະພີ່ນ້ອງເນາະ, ບ່ອນໃນຖ້ຳ ບ່ອນຂ້າງນອກນີ້ ຖືວ່າເປັນຕາຢ້ານເລີຍແຫຼະພີ່ນ້ອງເນາະ. ຕາມຄວາມເລົ່າຕໍ່ໆກັນມານີ້ ມີຕຳນານຫຼາຍຢ່າງເດ້ພີ່ນ້ອງ ວັງນີ້. ເອົາເປັນວ່າຄລິບນີ້ກໍບໍ່ມີຫຍັງຫຼາຍເດີ້ ເອົາບັນຍາກາດມາຝາກພີ່ນ້ອງ. ຂໍຂອບໃຈທີ່ຕິດຕາມ ແລະ ຮັບຊົມນະພີ່ນ້ອງເນາະ.